ງານແລກທີ່ຢູ່ ສປປ ລາວ ຫຼາຍຄົນສົ່ງມາຫາເຈບ່າວລາວ ບອກວ່າຈົບແບບງົງໆ, ດຽວເຈບ່າວລາວຈະມາອະທິບາຍໃຫ້ຟັງກໍແລ້ວກັນ. ທັກທາຍສະບາຍດີຕອນເຊົ້າ FC ຂອງນ້ອງທິດາລາວທັງສອງຝັ່ງຂອງ, FC ຂອງເຈບ່າວລາວ ບໍ່ວ່າຈະຢູ່ທາງຝັ່ງໄທ ແລະກະຝັ່ງລາວ, ໂດຍສະເພາະ FC ຕ່າງແດນຂອງທິດາ ລິງນ້ອຍ ລູກສາວຂອງພໍ່ໆແມ່ໆ. ມາພົບມາພໍ້ກັນຄລິບນີ້ກະເນື່ອງດ້ວຍວ່າມື້ວານນີ້ພວກເຮົາກໍພາກັນຕິດຕາມຢ່າງໃກ້ຊິດ, ຢາກຈະເຫັນເວທີໝໍລຳທາງຝັ່ງເມືອງລາວວ່າມັນເປັນໄປເປັນມາຄືແນວໃດ, ແຕ່ພວກເຮົາກະຜິດຫວັງທ່ານຜູ້ຊົມ. ງານຮັບເຊີນງານແລກຢູ່ທີ່ ສປປ ລາວ ກະກາຍມາເປັນວົງສະຕຣິງເນາະທ່ານຜູ້ຊົມ, ເປັນວົງສະຕຣິງທີ່ເຂົາເຈົ້າອອກໄປສະແດງເນາະ ເພື່ອຂາຍນ້ຳຂາຍໃນເນາະ, ເກັບບັດຈອງຕົວເຂົ້າໄປເພື່ອມ່ວນສະໜຸກສະໜານ, ເຊິ່ງມັນຈະແຕກຕ່າງຈາກບັນຍາກາດຂອງວົງໝໍລຳໄທເນາະ. ແຕ່ວ່າເຖິງຢ່າງໃດກໍຕາມ, ທຸກຄົນຮູ້ບໍ່? ນ້ອງທິດາລາວນີ້ນະ ໄດ້ຮ້ອງປະມານຫ້າຫົກເພງພຸ້ນໃດ໋ ມື້ວານນີ້ນະ. ມີທັງເພງຂອງຕົນເອງ ແລ້ວກະມີທັງເພງລາວ ມີທັງເພງຂອງແມ່ຮັນນີ້ ປະສົມປະສານກັນ ລວມໆແລ້ວປະມານຫົກເພງ. ຖ້າຈຳບໍ່ຜິດນະ ຄືຫົກເພງ. ແລ້ວຫຼາຍຄົນກໍບອກວ່າ ໂອ້ຍ ມັນຈົບແບບງົງໆວ່າ ບໍ່ເປັນໄປຕາມວັກຕາມຕອນເນາະ. ຄ້າຍໆຄືຖ້າຜູ້ໃດເຫັນໝໍລຳໄທ ຖ້າຫາກວ່າມີສິນລະປິນຮັບເຊີນໄປຢືນຢູ່ບົນເວທີເຂົາ, ເຂົາກໍຈະມີການປະກາດເນາະ ເຊີນວ່າມື້ນີ້ມີສິນລະປິນຮັບເຊີນຜູ້ນັ້ນຜູ້ນີ້ ເພິ່ນຢູ່ໃສ ມາແຕ່ໃສ ເພິ່ນມີຜົນງານເພງອັນໃດ, ປັດຈຸບັນນີ້ກຳລັງມີກະແສໂດ່ງດັງ ແລ້ວກະເຊີນເຂົ້າມາຢ່າງຍິ່ງໃຫຍ່. ຫຼັງຈາກເພິ່ນຮ້ອງຈົບເພງແລ້ວ ສິນລະປິນກ່າວລົງຈາກ ບໍ່ແມ່ນກ່າວລົງ ກ່າວປິດຈາກການຮ້ອງເພງແລ້ວ ກໍຍັງຢືນຢູ່ບົນເວທີ ແລ້ວພິທີກອນປະຈຳວົງເນາະ ຫຼືວ່າໂຄສົກປະຈຳວົງຫັ້ນນະ ກໍຈະຕ້ອງຂຶ້ນເວທີມາພູດຄຸຍກັບສິນລະປິນທີ່ຮັບເຊີນ ສຳພາດອີກຄັ້ງໜຶ່ງວ່າ ເປັນຈັ່ງໃດ ຮູ້ສຶກຈັ່ງໃດ ໄປມີກະແສໂດ່ງດັງກໍວ່າໄປເນາະ. ຫຼັງຈາກນັ້ນກໍກ່າວໃຫ້ເພິ່ນພັກຜ່ອນ ໃຫ້ສຽງປົບມືສົ່ງເພິ່ນໄປພັກຜ່ອນ. ມັນຈະເປັນລັກສະນະແນວນີ້ ຄັນເຫັນເວທີໃຫຍ່ໆຢູ່ທາງຝັ່ງໄທນະ. ແຕ່ວ່າອັນນີ້ຄືເປັນຄັ້ງແລກທີ່ເຈບ່າວລາວຮູ້ຈັກວົງວົງນີ້ ຊື່ວ່າສາວແປ້ງເນາະ ສາວແປ້ງ. ຄືເຈບ່າວລາວຮູ້ກໍສ່ວນໃຫຍ່ຈະເປັນຮູ້ວົງໃຫຍ່ໆຢູ່ທາງວຽງຈັນເນາະ. ວົງໂຕນີ້ກໍຖາມວ່າເປັນວົງໃຫຍ່ບໍ່ ກໍຖືວ່າລະດັບໜຶ່ງເນາະ. ແຕ່ຖາມວ່າວົງດັງຢູ່ໃນປະເທດລາວທີ່ຂ້ອຍຮູ້ມາແຮງທີ່ສຸດກໍຄືດາວເໜືອ, ປັດຈຸບັນນີ້ດາວເໜືອນະ. ພວກເຈົ້າເຂົ້າໄປຢູທູບ ໄປຂຽນວ່າພາສາລາວ ພາສາໄທ ຂຽນວ່າດາວເໜືອ ຈະເປັນວົງທີ່ຫຼິ້ນມ່ວນຫຼິ້ນມັນທີ່ສຸດເນາະ ມາແຮງທີ່ສຸດໃນປັດຈຸບັນນີ້. ຖ້າວົງນີ້ໄປກໍເວທີລັກສະນະນີ້ແຫຼະ ແຕ່ວ່າມັນມ່ວນ ມັນມັນ ມັນສະໜຸກສະໜານກວ່າຫຼາຍ. ແຕ່ຖາມວ່າວົງໃນຕຳນານ ວົງໃຫຍ່ໆ ສ່ຳວົງໝໍລຳໄທ ກໍຈະມີໜຸ່ມໂກສິນ ຊູເປີສອງສີ ຕໍ່ໄປກໍຈະເປັນໜຸ່ມກົງລາເນາະ, ວົງກົງລາຈະເປັນວົງທີ່ສາມຊ່າ ເປັນວົງສາມຊ່າເນາະ ຮ້ອງສາມຊ່າເພື່ອຊີວິດ ທ່ານຜູ້ຊົມ FC ແຟນຄລັບ. ແລ້ວກໍຊິມີອີກວົງໜຶ່ງ ປະມານສີ່ຫ້າວົງ ຄືຂ້ອຍເວົ້າໄປມື້ວານນີ້ແຫຼະ, ແຕ່ອັນນີ້ເປັນວົງສະຕຣິງເນາະ. ເຫັນ FC ແຟນຄລັບຄອມເມັນມາທ້ວງຕິງ ເປັນ FC ສະຕຣິງ ຂາຍນ້ຳຂາຍໃນຫັ້ນລະ ທ່ານຜູ້ຊົມ FC ແຟນຄລັບ. ຄືສ່ວນໃຫຍ່ແລ້ວນະ ງານວັດຢູ່ປະເທດລາວນະ ຄັນຖ້າກໍລະນີລຸກຈາກວຽງຈັນລົງໄປທາງໃຕ້ ຈະເອົາວົງດົນຕີໄປເຂົ້າວັດ ລັກສະນະແບບນີ້, ແຕ່ວ່າສ່ວນໃຫຍ່ຈະເປັນວົງສະຕຣິງ ຫຼືວ່າເປັນວົງລູກທຸ່ງ ຈະບໍ່ຄ່ອຍມີວົງໝໍລຳ. ຖ້າວົງໝໍລຳຈະຢູ່ຈຳປາສັກເນາະ, ຢູ່ຈຳປາສັກກັບສາລະວັນ ສອງແຂວງນີ້ຈະຫຼາຍທີ່ສຸດ. ແຕ່ຖາມວ່າພາກເໜືອເດີ ອອກຈາກຫຼວງພະບາງຂຶ້ນໄປທາງພາກເໜືອ ໂດຍສະເພາະຄືຫຼວງພະບາງນີ້ນະ ເວລາມີບຸນວັດງານວັດ ຈະບໍ່ມີສິດເອົາວົງດົນຕີເຂົ້າໄປໃນ ຫຼືວ່າໃກ້ບໍລິເວນວັດເປັນອັນຂາດ. ຄືຮີດຄອງປະເພນີພາກເໜືອກັບພາກໃຕ້ ພາກກາງຕ່າງກັນແບບສິ້ນເຊີງ. ຄືຢູ່ທາງຫຼວງພະບາງເນາະ ປະເພນີກໍຄືວ່າຢູ່ທ່າຫຼວງພະບາງຂຶ້ນໄປ ງານວັດຈະເອົາດົນຕີລາວເດີມ ປີ່ພາດ ກອງ ຄ້ອງ ລະນາດ ເຫຼົ່ານີ້ເປັນຕົ້ນ ຈະເອົາຂັບທຸ້ມເຂົ້າໄປໃນວັດ. ເຄື່ອງດົນຕີຈະບໍ່ມີເລີຍ ເສບໂປ່ງໆປາງໆ ແລ້ວເອົາໄປຢູ່ໃນວັດ ຄືຜິດຮີດຜິດຄອງ. ຄືແຕ່ລະພາກມັນ ວັດທະນະທຳມັນຕ່າງກັນເດ້ທຸກຄົນ ມັນຕ່າງກັນ. ຄັນໝໍລຳຕ້ອງຢູ່ພາກໃຕ້ ພາກໃຕ້ ລູກທຸ່ງຕ້ອງຢູ່ພາກກາງ ຖ້າລູກທຸ່ງນີ້ຢູ່ພາກກາງນີ້ຄືດັງສຸດ ແລ້ວກະແຕ່ງເພງອອກມາໄພເຣາະສະໜໍຫູສຸດ. ແລ້ວບັດນີ້ພາກເໜືອມີຫຍັງ? ພາກເໜືອກໍມີແຕ່ຂັບ ແຕ່ລຳອີກຕື່ມ ແຕ່ບໍ່ແມ່ນ ພາກເໜືອນີ້ເປັນຂັບ ບໍ່ແມ່ນລຳ. ລຳກັບຂັບນີ້ມັນຕ່າງກັນເດ້ທຸກຄົນ. ຄັນລຳ ໝໍລຳນີ້ຢູ່ພາກໃຕ້ ລູກທຸ່ງຢູ່ພາກກາງ. ຄັນວ່າຂັບແລ້ວແມ່ນພາກເໜືອ ພາກເໜືອນີ້ຈະມີຂັບທຸ່ມຫຼວງພະບາງ ແລ້ວກໍຊິມີຂັບໄທເໜືອ ຂັບລື້ ຂັບລື້ຢູ່ຜົ້ງສາລີ ຂັບລື້ຢູ່ທາງຫຼວງນ້ຳທາ ແລ້ວຂັບໄທພວນ ບັດນີ້ໄທພວນຢູ່ຊຽງຂວາງ ທ່ານຜູ້ຊົມ. ຂັບໄຕແດງໄຕດຳກໍຢູ່ຫົວພັນ. ມັນເປັນລັກສະນະແບບນີ້ໃດ໋ ມັນແຕກຕ່າງກັນໂດຍສິ້ນເຊີງເນາະ. ອັນນີ້ກໍຄື ເຖິງແມ່ນວ່າເນາະ ລາວໄທ ໂດຍສະເພາະຄືລາວກັບອີສານນີ້ນະ ເຂົາເອີ້ນວ່າຫຍັງເກາະ ມີວັດທະນະທຳຮ່ວມກັນ ເບິ່ງແລ້ວຈັກເກືອບວ່າ 99% ແຕ່ຮູບແບບການດຳເນີນການ ມັນກໍແຕກຕ່າງກັນຢູ່ໃນໂຕໃດ໋. ສະເພາະແຕ່ລາວນີ້ນະ ປະເພນີອັນດຽວກັນ ແຕ່ວ່າຕ່າງບ້ານກັນ ຄົນລະບ້ານກັນ ກໍຍັງຮູບແບບການຈັດແຕກຕ່າງກັນ. ແລ້ວພາສາອີ່ຫຍັງ ຄືລາວກັບໄທນີ້ ຄືລາວກັບອີສານນີ້ ຖືກແຍກອອກຈາກກັນຄົນລະປະເທດແລ້ວ ຮູບແບບການປະຕິບັດໄທກໍຍ່ອມແຕກຕ່າງຈາກລາວ. ເພາະຫຍັງ? ເພາະວ່າໄທຈະເລີນກວ່າ ໄດ້ນຳເອົາສິ່ງໃໝ່ໆເຂົ້າມາເສີມເຕີມແຕ່ງເນາະ ມັນກໍຈະງົດງາມໄປໃນຮູບແບບໃນການທັນສະໄໝ. ລາວນີ້ກໍຍັງລ້າຫຼັງຢູ່ ກໍຍັງສ່ວນໃຫຍ່ແລ້ວກໍຈະເຮັດແບບຄືພື້ນບ້ານຢູ່ ມັນຈະບໍ່ຄ່ອຍໂອອາພໍປານໃດ. ທ່ານຜູ້ຊົມ FC ແຟນຄລັບ FC ຂອງນ້ອງທິດາລາວຫຼາຍຄົນກໍຂ້ອງໃຈ ຄືວ່າເຮັດແບບນີ້ວະ ຄືວ່າບໍ່ເປັນວັກເປັນຕອນວະ ຢູ່ບົນເວທີກໍໄດ້ ຢາກເຂົ້າມາກໍເຂົ້າມາ ຮ້ອງແລ້ວແລ້ວຢາກລົງໄປກໍລົງໄປເລີຍ ບໍ່ມີກ່າວປອກກ່າວອັນນ່າ ອຳລາພາຈາກສິນລະປິນ ບໍ່ສົມກັບສິນລະປິນໂດ່ງດັງມີກະແສມາຈາກຝັ່ງໄທເລີຍຊັ້ນນະ. ອັນນີ້ຄືຂັ້ນເລີ່ມຕົ້ນງານແລກ ທ່ານຜູ້ຊົມ. ດຽວຖ້າໃຫ້ນ້ອງທິດາລາວໄປເຈີການຮັບເຊີນຈາກວົງໃຫຍ່ໆ ເປັນຕົ້ນ ຄືຂ້ອຍເຄີຍເວົ້າ ຊຸບເປີສອງສີ ວົງອັນນ່າ ໜຸ່ມໂກສິນນີ້ນະ ໜຸ່ມໂກສິນນີ້ຈະອອກເຄິ່ງໆໝໍລຳກັບອັນນ່າ ກັບລູກທຸ່ງ ທ່ານຜູ້ຊົມ. ເພາະວ່າເຈົ້າຂອງວົງເພິ່ນສາມອ້າຍນ້ອງໜູຮວງ ພວກເຈົ້າກໍຮູ້ຕົວະ ບຸນເກີດ ໜູຮວງ ໜຸ່ມໂກສິນ ກິດາວເພັດ ໜູຮວງ. ແຕ່ວ່າກິດາວເພັດ ໜູຮວງນີ້ ນ້ອງຊາຍຫຼ້າດັງສຸດ ແຕ່ວ່າຈາກໂລກນີ້ໄປແລ້ວ ຈາກໂລກນີ້ໄປແລ້ວ. ອັນພໍ່ພອນສັກ ຊອງແສນນີ້ນະ ຮັກສາມອ້າຍນ້ອງໜູຮວງນີ້ຫຼາຍ ເພາະໄດ້ພົວພັນກັນ ຕອນທີ່ພອນສັກ ຊອງແສນໂດ່ງດັງຕອນເປັນບ່າວ ກໍໄດ້ມາຢືນຢູ່ບົນເວທີແລກຂອງປະເທດລາວ ກໍຄືວົງໜຸ່ມໂກສິນນີ້ແຫຼະ ວົງໃຫຍ່ ເວທີນີ້ເກືອບທຽບເທົ່າກັບວົງໝໍລຳໄທເລີຍ. ແລ້ວກະໄດ້ໄປເອົາ ໄປຊື້ຫາງເຄື່ອງມືສອງນຳວົງໝໍລຳໄທມາໃສ່ຢູ່ ມີຫາງເຄື່ອງຄືກັນ ບໍ່ແຕກຕ່າງຈາກໝໍລຳເລີຍ ແຕ່ວ່າເພິ່ນກຶ່ງໝໍລຳກັບກຶ່ງອັນລູກທຸ່ງ ທ່ານຜູ້ຊົມ FC ແຟນຄລັບ. ເອົາ ຄລິບນີ້ກໍເອົາມາຝາກກັນຕອນເຊົ້າພຽງສ່ຳນີ້ ກໍຫວັງວ່າ FC ແຟນຄລັບຂອງນ້ອງທິດາລາວຢູ່ທາງຝັ່ງໄທຈະເຂົ້າອົກເຂົ້າໃຈ ຫຼືວ່າມີອີ່ຫຍັງບໍ່ເຂົ້າໃຈ ຢາກເສີມເຕີມແຕ່ງ ກໍສາມາດຄອມເມັນມາໃຕ້ຄອມເມັນກໍແລ້ວກັນເນາະ ທ່ານຜູ້ຊົມເນາະ ເພື່ອເປັນການແລກປ່ຽນກັນເດີທຸກຄົນ ບໍ່ມີໃຜຜິດ ບໍ່ມີໃຜຖືກກວ່າ ແລກປ່ຽນບົດຮຽນນຳກັນກໍແລ້ວກັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ ສະບາຍດີ.